ຫ້ອງການສຶກສາ ແລະ ກິລາເມືອງສີສັດຕະນາກ ປິດກິດຈະກຳການແຂ່ງຂັນກິລາ ແລະ ສິລະປະທົ່ວເມືອງປະຈຳສົກຮຽນ 2025 ຫາ 2026. ຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ຈັດກິດຈະກຳການແຂ່ງຂັນກິລາ ແລະ ສິລະປະປະຈຳສົກຮຽນ 2025 ຫາ 2026 ທົ່ວເມືອງສີສັດຕະນາກ ນະຄອນຫຼວງວຽງຈັນ ໂດຍໄດ້ສຳເລັດການແຂ່ງຂັນສິລະປະແລ້ວ ແລະ ມີພິທີປິດໃນຕອນບ່າຍຂອງວັນທີ 30 ມັງກອນ 2026 ຢູ່ທີ່ໂຮງຮຽນມັດທະຍົມຕອນປາຍສີສັດຕະນາກ ໂດຍການເຂົ້າຮ່ວມຂອງທ່ານ ພັນປະສົງ ໄຊຍະວົງສາ ຮອງປະທານຄະນະກຳມະການປົກຄອງເມືອງສີສັດຕະນາກ, ທ່ານ ວາຍຸ ແຫ່ງດາວົງໄຊ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ, ມີບັນດາຫົວໜ້າຫ້ອງການ, ຄະນະອຳນວຍການ, ຄູອາຈານ ແລະ ນັກຮຽນໃນທົ່ວເມືອງເຂົ້າຮ່ວມເປັນຈຳນວນຫຼາຍ. ທ່ານ ວາຍຸ ແຫ່ງດາວົງໄຊ ໄດ້ຂຶ້ນກ່າວປິດການແຂ່ງຂັນສິລະປະວ່າ ຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ໄດ້ຈັດພິທີເປີດການແຂ່ງຂັນກິລາ ແລະ ສິລະປະຂຶ້ນໃນທຸກໆປີ, ເຊິ່ງວຽກງານກິລາເປັນວຽກງານທີ່ນອນຢູ່ໃນຫ້າຫຼັກມູນຂອງການສຶກສາທີ່ກະຊວງສຶກສາທິການ ແລະ ກິລາວາງອອກ, ໂດຍຈຸດປະສົງໃນການແຂ່ງຂັນກໍເພື່ອປະຕິບັດຕາມແຜນພັດທະນາການສຶກສາປະຈຳສົກຮຽນ 2025 ຫາ 2026 ທັງເພື່ອຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ຕ້ອນຮັບບັດເລືອກຕັ້ງສະມາຊິກສະພາປະຊາຊົນຂັ້ນແຂວງນະຄອນຫຼວງວຽງຈັນຊຸດທີ 5 ເຊິ່ງຈະໄດ້ໄຂຂຶ້ນໃນມໍ່ໆນີ້. ພ້ອມກັນນີ້ຍັງເພື່ອເປັນການສ້າງໃຫ້ນັກຮຽນມີພອນສະຫວັນດ້ານກິລາສິລະປະ ຕິດພັນການຮຽນການສອນ, ຊອກຮູ້ຮ່ຳຮຽນເອົາປະສົບການມາພັດທະນາຕົນເອງ ແລະ ເພື່ອເປັນການຄັດເລືອກເຟ້ນເອົານັກກິລາສິລະປະທີ່ດີເດັ່ນ ເປັນຕົວແທນຂອງເມືອງເຂົ້າຮ່ວມແຂ່ງຂັນກິລາ ແລະ ສິລະປະນັກຮຽນສາມັນສຶກສາທົ່ວນະຄອນຫຼວງວຽງຈັນ ທີ່ເມືອງນາຊາຍທອງເປັນເຈົ້າພາບ. ທີ່ສຳຄັນຍັງເພື່ອດຶງດູດນັກຮຽນໃຊ້ເວລາວ່າງໃຫ້ເປັນປະໂຫຍດ, ຫ່າງສິ່ງເສບຕິດ ແລະ ປາກົດການຫຍໍ້ທໍ້ຕ່າງໆ. ກິດຈະກຳຄັ້ງນີ້ແມ່ນໄດ້ຈັດການແຂ່ງຂັນກິລາຫ້າປະເພດ ແລະ ສິລະປະສາມລາຍການຄື ດ້ານກິລາການແຂ່ງຂັນແມ່ນຈັດຂຶ້ນໃນລະຫວ່າງເດືອນກຸມພາ 2026 ການແຂ່ງຂັນໂຮງຮຽນຕໍ່ໂຮງຮຽນທຸກໆວັນຈັນຫາວັນສຸກ ລວມມີຄື ໜຶ່ງ ກິລາບານເຕະຊັ້ນອະນຸບານ, ປະຖົມ, ມັດທະຍົມຕອນຕົ້ນ, ມັດທະຍົມຕອນປາຍຍິງຊາຍ, ສອງ ກິລາບານສົ່ງຊັ້ນມັດທະຍົມຕອນຕົ້ນ, ມັດທະຍົມຕອນປາຍຍິງຊາຍ, ສາມ ກິລາກະຕໍ້ຊັ້ນປະຖົມຊາຍ, ມັດທະຍົມຕອນຕົ້ນ, ມັດທະຍົມຕອນປາຍຍິງຊາຍ, ສີ່ ກິລາເປຕັງປະເພດທີມມັດທະຍົມຕອນຕົ້ນ, ມັດທະຍົມຕອນປາຍຍິງຊາຍ, ຫ້າ ກິລາແລ່ນຊັ້ນອະນຸບານຍິງຊາຍໄລຍະ 30 ຫາ 60 ແມັດ, ປະຖົມຍິງຊາຍໄລຍະ 60 ຫາ 80 ແມັດ. ການແຂ່ງຂັນຈະສິ້ນສຸດລົງໃນທ້າຍເດືອນກຸມພາ. ສ່ວນສິລະປະແມ່ນໄດ້ຈັດການແຂ່ງຂັນໃນວັນທີ 29 ຫາ 30 ມັງກອນ 2026 ແຂ່ງຂັນ 2 ວັນ ລວມມີສາມປະເພດຄື ໜຶ່ງ ປະເພດຮ້ອງເພງຊັ້ນອະນຸບານ, ປະຖົມ, ມັດທະຍົມຕອນຕົ້ນ, ມັດທະຍົມຕອນປາຍ ມີຈຳນວນ 30 ລາຍການ, ສອງ ປະເພດຂັບລຳຊັ້ນອະນຸບານ, ປະຖົມ, ມັດທະຍົມຕອນຕົ້ນ, ມັດທະຍົມຕອນປາຍ ມີຈຳນວນ 22 ລາຍການ, ສາມ ປະເພດຟ້ອນຊັ້ນອະນຸບານ, ປະຖົມ, ມັດທະຍົມຕອນຕົ້ນ, ມັດທະຍົມຕອນປາຍ ມີຈຳນວນ 22 ລາຍການ. ການແຂ່ງຂັນສິລະປະແມ່ນມີທັງໝົດ 74 ລາຍການ, ມີ 21 ໂຮງຮຽນເຂົ້າຮ່ວມ, ໃນນີ້ເປັນໂຮງຮຽນພາກລັດແປດໂຮງຮຽນ, ພາກເອກະຊົນ 23 ໂຮງຮຽນ. ພາຍຫຼັງແຂ່ງຂັນສິລະປະເປັນເວລາ 2 ວັນ ເຫັນໄດ້ວ່າມີບັນຍາກາດຟົດຟື້ນ, ມີຄວາມສະຫງົບເປັນລະບຽບຮຽບຮ້ອຍ ແລະ ມີຜົນສຳເລັດຢ່າງຈົບງາມ. ດັ່ງນັ້ນຈຶ່ງຢາກຮຽກຮ້ອງມາຍັງທຸກພາກສ່ວນ ຈົ່ງໃຫ້ການສະໜັບສະໜູນກິດຈະກຳດັ່ງກ່າວ ເພື່ອໃຫ້ລູກຫຼານຂອງພວກເຮົາໄດ້ມີການເຄື່ອນໄຫວຢ່າງຕໍ່ເນື່ອງໃນປີຕໍ່ໆໄປ. ໃນພິທີປິດຄັ້ງນີ້ຍັງໄດ້ມອບລາງວັນເປັນຂອງຂວັນ ແລະ ເງິນສົດໃຫ້ແກ່ໂຮງຮຽນທີ່ຊະນະທີໜຶ່ງ ສອງ ສາມ ເຊິ່ງຜົນການແຂ່ງຂັນມີຄື ໜຶ່ງ ປະເພດຮ້ອງເພງ ລາງວັນຊະນະເລີດທີໜຶ່ງ ຊັ້ນອະນຸບານໂຮງຮຽນສະຖາພອນ, ຊັ້ນປະຖົມໂຮງຮຽນຈັນທະວິພອນ, ຊັ້ນມັດທະຍົມຕອນຕົ້ນໂຮງຮຽນເພຍວັດ, ຊັ້ນມັດທະຍົມຕອນປາຍໂຮງຮຽນ ມສ ເພຍວັດ. ສອງ ປະເພດຂັບລຳ ລາງວັນຊະນະເລີດທີໜຶ່ງ ຊັ້ນອະນຸບານໂຮງຮຽນສີວັດທະນາ, ຊັ້ນປະຖົມໂຮງຮຽນໄຊມຸງຄຸນວິທະຍາ, ຊັ້ນມັດທະຍົມຕອນຕົ້ນໂຮງຮຽນແສງສະໄໝ, ຊັ້ນມັດທະຍົມຕອນປາຍໂຮງຮຽນ ມ.ປາຍ ສີສັດຕະນາກ. ສາມ ປະເພດຟ້ອນ ລາງວັນຊະນະເລີດທີໜຶ່ງ ຊັ້ນອະນຸບານໂຮງຮຽນວິລະຖາວອນ, ຊັ້ນປະຖົມໂຮງຮຽນຈັນທະວິພອນ, ຊັ້ນມັດທະຍົມຕອນຕົ້ນໂຮງຮຽນແສງສະໄໝ, ຊັ້ນມັດທະຍົມຕອນປາຍໂຮງຮຽນ ມ.ປາຍ ສີສັດຕະນາກ.